ມີການ ເກືອ ເກືອເປັນນົວໄດ້ຢູ່ເທິງກໍເນາະ. ເອົາ ຢ່າ ຢ່າ ໂອ້ ເຮົາ ເຮົາໄປແບ່ງໄປເຖາະ. ບໍ່ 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 ປີ້ງເລີຍ ປີ້ງກິນ ປີ້ງກິນ. ນີ້ພີ່ນ້ອງເອີຍ ຄວາມດີເນາະ ລາວປາດແລ້ວ ລາວຍັງ ເຮົາໄປແບ່ງ ແປດໃບຄົນ. ເອີ ບໍ່ແມ່ນເຮົາມີລະບໍ່ໃຫ້ນັ້ນນີ້ນະ ແລ້ວແມ່ນຖ້າແພດນີ້ແບ່ງໃຫ້ເນາະ. ປ້ອ ນ້ຳໃຈລາວປະເສີດພີ່ນ້ອງເອີຍເນາະ. ນີ້ ຄັນແມ່ນເຮົາມີນີ້ເຊົາ ແລະ ຈັບບໍ່ ຈັບ ຊ່ວຍກັນໄປພີ່ນ້ອງເອີຍ. ພີ່ນ້ອງເອີຍ ເປີດພາບບັນຍາກາດມາໃນຍາມເຊົ້າພີ່ນ້ອງເອີຍເນາະ. ຖືວ່າມື້ຄືນນີ້ກໍຖືວ່າ 1 ໂມງເນາະ ພວກເຮົາໄດ້ຂຶ້ນມານອນຢູ່ທາງພີ້. ກໍສາວນົກເພິ່ນກໍໜຶ້ງເຂົ້າແຕ່ເຊົ້າແຕ່ດຶກ ອ້າຍເຟືອງກໍລົງໄປກວດກາວຽກແຕ່ດຶກພີ່ນ້ອງເອີຍນະ. ນີ້ ໜຶ້ງເຂົ້າ ກໍຖືວ່າຊິໄດ້ໄປລົງ ໄປເບິ່ງ ນ້ອງລົງໄປເບິ່ງວຽກກ່ອນ. ເອີ ເອົາອັນນັ້ນອອກມາຕາກໄດ້ໄໝ? ຖືວ່າ ໂອ້ ນ້ຳມັນນີ້ໃສ່ເຕັມຖັງນີ້ໝົດຄືນບໍ່ໝົດເນາະ. ຕິດໄດ້ຢູ່ຄືເກົ່າພີ່ນ້ອງເອີຍ. ໂອ້ ດີ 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 ຈັກໜ້ອຍ ເອີ ພໍໄດ້ໃຊ້ຈັກປັ່ນໄຟເດ້ພີ່ນ້ອງເອີຍເນາະ. ຈັກປັ່ນໄຟ ປັ່ນໄຟ ເຂົ້າອັນ ໂຮງເຢັນເນາະ ໂຮງເຢັນ ໝົດຄືນກັນພີ່ນ້ອງເອີຍ. ປ້າ ກະບໍ່ ເພິ່ນກະບໍ່ເຮັດໃຫ້ເປັນຕາຢອກຕາຢ້ານຫຍັງເນາະ ກໍທຳມະດາພີ່ນ້ອງເອີຍ. ນັ້ນນີ້ກໍເພິ່ນເປັນຄົນບຸນນະພີ່ນ້ອງເອີຍ ຄົນບຸນມັນກໍຈັ່ງຊີ້ແຫຼະ. ບໍ່ແມ່ນວ່າແພດກະມອດເບິ່ງມື້ຄືນນີ້ບໍ່ ກໍເລີຍຍ່າງມາແລ້ວກໍມາຈັບຕັ້ງແລ້ວກໍເກີເບິ່ງເຂົາເຈົ້າ. ໂອ້ຍ ກໍແບບບໍ່ຢ້ານແຫຼະ. ແມ່ເຖົ້າແພດກໍແບບບໍ່ຢ້ານ. ມັນເຮັດໃຫ້ຢ້ານ ແມ່ນລະ ດີລະ ດີລະ ດີລະນະພີ່ນ້ອງເອີຍ. ເຮົາແຮງບໍ່ຄິດລຳ ໂອ້ ນີ້ໄກ່ອອກມາທ່ຽວແລ້ວພຸ້ນນະ. ໂອ້ໂທ້ ໄກ່ຍັງບໍ່ຫຼາຍໃດ໋ພຸ້ນນະ. ຟັກໄຂ່ ມັນຟັກໄຂ່ສອງແມ່ ນະ ສອງແມ່. ໂອ້ຍ ຕິກເອີຍ ຮູ້ບໍ່ ພໍ່ເຖົ້າຈັນເສຍປະເຮົາແລ້ວນະ. ບໍ່ໄປໃສບໍ່ມາປານນີ້. ເອີ ນີ້ ໂອ້ຍ ຕາຍ ຈະອະນາໄມກັບສາວອະນາໄມເນາະ. ມື້ນີ້ຄົນມາຫຼາຍເດ້ມື້ນີ້ນະ. ເອີ ເຮັດຫຍັງວະ? ເອີ ຈຸດອັນນີ້ເນີ. ເອີ ຈຸດເດີ. ເອີ ໂອ້ຍ ນາງເອກເຮົານີ້ບໍ່ຕື່ນເນາະຕິ. ພີ່ນ້ອງເອີຍເນາະ ວ່າກັນໄປ. ໂອ້ ສະບາຍດີຕອນເຊົ້າ ສະບາຍດີ. ເອີ ແນ່ ເອົາປາເນາະ ຊີ້ນໝູນີ້ເຮັດຈັ່ງໃດວະ? ໄດ້ປີ້ງສູ່ແມ່ເຖົ້າແພດກິນເດ້. ນີ້ ກໍຊື້ຊີ້ນໝູໄວ້ເນາະພີ່ນ້ອງເນາະ. ປີ້ງບໍ່? ປີ້ງບໍ່? ເອີ ນີ້ ອ້າຍ ເຈົ້າໃຫ້ລາວເດ້ ໃຫ້ລາວປີ້ງເດ້. ພີ່ນ້ອງເອີຍເນາະ ເອົາປີ້ງ ກິນອັນນີ້ປຸຍໄວ້ ບໍ່ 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 ເອົາຊີ້ນເດີ. ໂອ້ ປັດຊີ້ນເດີ ປັດຊີ້ນເອົາ. ນີ້ພີ່ນ້ອງ ເພິ່ນກໍບໍ່ຢ້ານເດີພີ່ນ້ອງເອີຍເນາະ. ອັນນີ້ຍັງແຊບ ເອີ ເອີ ອັນນີ້ແຊບກວ່າ. ເອີ ອ່ະ ນ້ຳມັນມັນແຊບ ໄປປີ້ງເດີ ປີ້ງ. ເອີ ພີ່ນ້ອງ ປີ້ງເປັນບໍ່? ປີ້ງໄງ ສອນໃຫ້ເຂົາເຈົ້າຮູ້ຈັກປີ້ງແດ່ພີ່ນ້ອງເນາະ. ນີ້ ຄືນເພິ່ນກໍມານີ້ແຫຼະ. ນີ້ ໂອ້ ອັນນີ້ລົມຍ້ອນລາວແລ້ວມາເກີຕະຫຼອດນີ້. ລາວຈັບນີ້ເກີເບິ່ງຕະຫຼອດເດ້. ເອີ ແມ່ນແຫຼະ ເກີເບິ່ງພໍ່ເຖົ້າຈັນເຮົາເນາະ. ວ່າເປັນຫຍັງລູກປາບປາບເທົ່ານີ້. ແມ່ເຖົ້າແພດນີ້ ນີ້ພີ່ນ້ອງເອີຍ ນອນຈົນຈ້ຳເລີຍ. ສ້າງຫຍັງບໍ່ເນາະ? ສ້າງປີ້ງບໍ່? ກໍຊິສ້າງຕິເນາະ ຊອດພໍ ແຕ່ແທ້ຈິງແລ້ວພວກເຮົາກໍໄດ້ຄົວກິນຢູ່ເທິງພຸ້ນແຫຼະພີ່ນ້ອງ ຈະໄດ້ແບ່ງໃຫ້ຕື່ມເນາະ. ອັນນີ້ກໍຊອດແບບວ່າບໍ່ຢາກໃຫ້ເພິ່ນຢູ່ແບບລ້າໆນະພີ່ນ້ອງເອີຍເນາະ ຢາກໃຫ້ຮູ້ຈັກອັນນັ້ນເດ້. ນີ້ບ່ອນນອນ ນອນເຝົ້າພໍ່ເຖົ້າຈັນຈົນຕາຍເລີຍພີ່ນ້ອງເອີຍ. ຜ້າຫົ່ມນີ້ ພັນເພີດອີ່ຫຍັງເຮົາເອົາໄປໝົດເດ້ອ້າຍ. ເຮົາເອົາໄປຖິ້ມໝົດ ເອົາໄປ ຕອນໄປຖິ້ມເອົາໄປໝົດ. ໂອ້ ເປັນໂຮງງານເອົາໄປໝົດ ເປັນແຜ່ນເພີດແຜ່ນຫຍັງ. ເອົາໄວ້ ເອົາອັນນັ້ນມາສີດນີ້ ສີດອີກ ເອົາກຽມທູບກຽມຫຍັງໄປໃສ່ຫົວບ່ອນຫົວໂລງໃຫ້ເພິ່ນເດ້. ຈ້າ. ໂອ້ໂທ້ ວິຊາຂອງໃຜຂອງມັນເດ້ນັ້ນ. ນີ້ກໍ ເກືອເປັນນົວໄດ້ຢູ່ເທິງກໍເນາະ. ພາເຂົ້າອີກ. ອັນນີ້ແມ່ນເກືອອີຕິກນີ້ ນີ້ນະ ຂອງລາວຕິ. ໂອ້ ລາວ ໂອ້ ຄືແມ່ເຖົ້າແພດນະ. ໂອ້ ແລ້ວກໍສ້າງສັກແລ້ວເນາະ. ນັ້ນ ໄດ້ກິນຕຳຫວາດ ບໍ່? ໂອ້ ບໍ່ ອັນນັ້ນນີ້ປີ້ງຜູ້ດຽວ. ເອົາ ຢ່າ ຢ່າ ໂອ້ ລາວເຮົາໄປແບ່ງໄປເຖາະ. ບໍ່ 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 ປີ້ງເລີຍ ປີ້ງກິນ ປີ້ງກິນ. ນີ້ພີ່ນ້ອງເອີຍ ຄວາມດີເນາະ ລາວປາດແລ້ວ ລາວຍັງ ເຮົາໄປແບ່ງ. ແມ່ເຖົ້າແພດໃຫ້ຄົນ ບໍ່ ແມ່ເຖົ້າມີລາວບໍ່ໃຫ້ນັ້ນນີ້ນະ ແລ້ວແມ່ເຖົ້າແພດນີ້ແບ່ງໃຫ້ເນາະ. ປ້ອ ນ້ຳໃຈລາວປະເສີດພີ່ນ້ອງເອີຍເນາະ. ນີ້ ຄັນແມ່ເຖົ້າມີນີ້ເຊົາ ແລ້ວເຮົາຄົວກິນກໍຍັງກິນແຕ່ຕົວເອງ. ປ້າ ພີ່ນ້ອງເອີຍ ໂອ້ ອັນນີ້ເສື້ອແມ່ເຖົ້າບຸເດ້ນີ້ນະ ແມ່ ລາວກໍຍັງຮັກສາພີ່ນ້ອງເອີຍ. ຮຽນເຮັດໜ້ອຍໜຶ່ງເດີແມ່ເດີ ບໍ່ແມ່ນນັ້ນດອກ ເພາະວ່າພວກລູກກໍບໍ່ມີ. ປ້າໂທ້ ເອົານີ້ເລີຍບໍ່? ເອົາ ພວກລູກກໍຄົວລະ ແຕ່ຫາກບໍ່ນັ້ນເທື່ອ ແມ່ພີ່ນ້ອງເອີຍ. ໂອ້ ເນາະ ເອົາມາເຮັດ ມາຮີບ ນີ້ ບອກລາວ ເຮີ້ຍ ກີ ກີ ເຮີ້ຍ ກີ ເອີຍ ນີ້ແຫຼະ ໄອ້ເຟືອງກໍໜ້າຮັກເລີຍ. ໂອ້ ໄອ້ເຟືອງ ເອົາອັນນັ້ນເອົາໄມ້ ເອີຍ ອ້າຍ ໄຟນີ້ເຮົາຖອດບໍ່? ໄຟດອກອັນ ດອກນັ້ນ ດອກນັ້ນ ເຮົາເບິ່ງ ເຮົາຊິໄດ້ນ້ຳກ່ອນເດ້ບາດນີ້ເນາະ ເຮົາໄດ້ນ້ຳກ່ອນ. ເບິ່ງອ້າຍ ເຮົາອັນນັ້ນເດີ ປະຕູຈັນເອີຍ ຜ່ານໄປໜຶ່ງຄືນ ເບິ່ງ ເຮົາອັນນັ້ນເດ້ອ້າຍ ເຮົາຖອດຕົວນີ້ກ່ອນ ເຮົາຖອດໂລງນີ້ກ່ອນ ເພາະວ່າຢ້ານໄຟນີ້ຊິບໍ່ພໍ. ເບິ່ງ ອ້າຍຖອດ ອ້າຍຖອດຕົວໃດ? ໃສ່ລົງຕົວ ນີ້ ນີ້ ໂອເຄ ແລ້ວບາດນີ້ເອົາໃສ່ໃດ? ໃສ່ໃດສຽບ ໃສ່ໃດ ເຮົາຊິໃສ່ ເອົາ ໄດ້ນ້ຳບາດນີ້ ຂຶ້ນບໍ່? ຂຶ້ນ ຂຶ້ນ ມັນແຫ້ງແລ້ວເດ້ ນີ້ ໂອເຄ ອັນນີ້ກໍຖືວ່າເຮົາສຽບໄປໝົດຄືນແລ້ວ ອັນນັ້ນໜ້ອຍໜຶ່ງເນາະ ເພາະວ່າຊິໄດ້ນ້ຳໜ້ອຍໜຶ່ງ ໄປກວດກາດູອ້າຍ ຂຶ້ນບໍ່? ກວດການ້ຳຂຶ້ນບໍ່? ນີ້ພີ່ນ້ອງເອີຍເນາະ ການປະດັບປະດາຂອງພໍ່ຕູ້ຈັນ ນ້ຳເຕັມແລ້ວເຮົາກໍຈຶ່ງຈະອັນນັ້ນ. ໂອ້ ເບິ່ງ ຖອດດອກໄຟກ່ອນເນາະ ມັນ ມາ ອັນນີ້ມັນດອກນີ້ ຢ່າ ເຮົາຂົນເຄື່ອງລະມາໄວ້ນີ້ເລີຍບໍ ເນາະ? ໄປ ມີແຕ່ສາດກັບນັ້ນໄປ ຊ່ວຍກັນ. ສ່ວນສາວນົກນັ້ນກໍຍັງອັນນັ້ນເດ້ພີ່ນ້ອງເນາະ ຍັງໜຶ້ງເຂົ້າແຕ່ງກິນຢູ່ເທິງພຸ້ນ. ເຟືອງຊ່ວຍ. ຈັບກ່ອນ ຈັບ. ຊ່ວຍກັນໄປພີ່ນ້ອງເອີຍ. ໄດ້ແລ້ວບັດນີ້ ກິນແຫຼະ. ແລ້ວກໍດີໃຈ ໂອ້ ເນາະ ມີເຮົາເບິ່ງແຍງນຳນະເນາະ. ໂອ້ ໄປ ຂົນເຄື່ອງພໍ່ຕູ້ຈັນເອົາໄປໄວ້ພຸ້ນພີ່ນ້ອງເອີຍ. ຢາຂ້າເຊື້ອຢູ່ໃນກ່ອນເນາະ. ບ່າວບຸນນຳຊິໃສ່ຖົງມືກ່ອນ. ພີ່ນ້ອງ ແລ້ວເຮົາກໍຈະໄດ້ ໂອ້ ເບິ່ງ ໃສ່ຜ້າອັດປາກເດີ ອ້າຍເດີ. ຂົນເຄື່ອງເພິ່ນພີ່ນ້ອງເອີຍ ຕົວໃດເປັນເຄື່ອງເພິ່ນກໍຊິຂົນເອົາໄປໝົດເນາະ. ນີ້ຖືເອົາໄປໝົດແລ້ວແຫຼະພີ່ນ້ອງເອີຍ ຜ້າຫົ່ມນີ້ ໂອ້ ເປື້ອນໝົດ ເອົາໄປໝົດ. ທູບນີ້ເອົາໄປໝົດແລ້ວເດີ. ເອົາໄປເຮັດລູກ. ເພິ່ນວ່າພໍ່ນ້ອງສັ່ງມາລະ ເພິ່ນເອົາໄປກ່ຽວມາລະເນາະ ບັດມື້ຊິສົ່ງສະການພຸ້ນຊິກ່ຽວມາ ເອົາລົງໃສ່ທີ່ດັກຄັກແນ່. ໂອ້ ແລ້ວກໍບໍ່ເພື່ອນີ້ແຫຼະຫ້ອງນະເນາະ. ແດ່ ຊົມແດ່. ອ້າຍໄປເອົາກະແຈລົດໜ້ອຍ ເພິ່ນລົງ ຮັບອັນນັ້ນກ່ອນກໍໄດ້. ເຮົາຢູ່ເຮືອນລາວມີຫຍັງລະເອົາມາໝົດເດີ. ອັນນີ້ເປັນເຄື່ອງລາວເນາະ ພີ່ນ້ອງເນາະ. ເປັນເຄື່ອງເພິ່ນ. ບັດນີ້ກໍຊິໄດ້ຈັດໂຕະຈັດຕັ່ງພີ່ນ້ອງເອີຍເນາະ. ອັນນີ້ທ່ານກ່ອນ ຖ້າຫຼາຍຄົນມາກ່ອນ ຖ້າຊາວບ້ານເຮົາມາກ່ອນເນາະ ເພາະວ່າຈະໄດ້ຊ່ວຍກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.